ສະບາຍດີ ສະບາຍດີ ຕອນນີ້ກໍມາຮອດບ້ານຕູ້ກອນແລ້ວພີ່ນ້ອງ. ຕອນນີ້ກຳລັງຈະເຂົ້າເຮືອນເພິ່ນພີ່ນ້ອງ. ເພິ່ນປິດປະຕູຄັກ ເພິ່ນຊິຢູ່ເຮືອນບໍ່ນໍ? ຄືໄດ້ຍິນສຽງຢູ່ ເບິ່ງເຂົ້າໄປກ່ອນ. ໂອ້ ປະຕູເຮືອນເພິ່ນກໍຄັກແທ້ໃດ໋ ເພິ່ນໃສ່ລໍ້ເພິ່ນນະ. ຢູ່ເຮືອນບໍ່ປະຕູນີ້? ໜ້າຈະຢູ່ເຮືອນພີ່ນ້ອງ. ໂທ້ ສະບາຍດີ ສະບາຍດີ. ຢູ່ກັບໃຜພໍ່ໃຫຍ່? ໄດ້ຫຍັງເນາະມາ ໂພນ ເພິ່ນຢູ່ເຮືອນເດ້ມື້ນີ້ໂພນ. ໂອ້ ມີໃຜແລ້ວມາຫາພໍ່ໃຫຍ່? ບໍ່ທັນມີເດີມື້ນີ້. ຢູ່ຜູ້ດຽວເນາະ. ມື້ນີ້ມາຫາພໍ່ໃຫຍ່ ມື້ນີ້ງຽບ ເພິ່ນວ່າຝົນຕົກເນາະ ເພາະວ່າບໍ່ມີຄົນມາມື້ນີ້. ແຕ່ກໍຝົນຕົກ ກະເຊົ້ານີ້ກໍແລ່ນມາເລີຍວ່າ ພໍ່ໃຫຍ່ຢູ່ຜູ້ດຽວບໍ່ວ່າ ແລ້ວກໍແລ່ນລົດມາ ກໍຕົກເລີຍເດ້ຜູ້ ຕົກມາເລີຍ ມາມືດເລີຍຜູ້ ທາງພຸ້ນ ທາງເຊໂນຜູ້. ຮະ ຢູ່ເຮືອນບໍ່? ໝໍນີ້ເວົ້າແບບນີ້ມັນບໍ່ຖືກໃນລັກສະນະໃດ ເຮົາເວົ້າໄປນີ້ມັນເວົ້າຄືນມາແບບນີ້ ໂອ້ ເຈັບແສບເລີຍ. ນີ້ຫັ້ນ ອຸ້ມລູກຫາຜົວບໍ່ ຫຼືອຸ້ມລູກຫາຫຍັງ ເຮົາວ່ານີ້ ຫາພໍ່ຫາແມ່ບໍ່ ຊັ້ນ ບັດມັນເວົ້າຄືນມາ ມັນບໍ່ແມ່ນເວົ້າທຳມະດາ. ມັນເວົ້າແບບໃດ? ນີ້ແຫຼະນີ້ ມັນເນັ້ນຂໍ້ຄວາມມາ. ມັນອັດສຽງມາ ມັນອັດສຽງມານີ້. ໝໍນີ້ນະ ຟັງດູພະຍາບານ. ຄົນຮັກຄົນຫອມນັ້ນນະ ໂທມາຫາຂ້ອຍ ຄົມຄາຍກໍບໍ່ຫຼວງຫຼາຍດອກ. ເບີໂທຂ້ອຍນັ້ນກໍ 0309744535 ນີ້ເດີ. ອັນນີ້ເຮົາເວົ້ານີ້ ໂດຍ ໆ ບາດນີ້ມັນເວົ້າຄືນມາ ບາດນີ້ ຟັງເດີ ບາດນີ້ ແມ່ນບໍ່? ຍັງມີບໍ່ ສຽງບໍ່? ຟັງເວົ້າ ມັນເນັ້ນສຽງຄືນມານີ້ ນີ້. ແລ້ວມຶງແມ່ນຜູ້ໃດ ແລ້ວມຶງຫະ? ອັນນີ້ ເວົ້າຈັ່ງຊີ້ນີ້ ຕັ້ງແຕ່ເຕະປາກແຕ່ໃຫຍ່ ບໍ່ຈັກອີ່ຫຍັງເນາະມຶງນີ້ເນາະ. ອັນນີ້ ໃຫຍ່ເຖົ້າຊິຕາຍ ມຶງມາເວົ້າແນວນີ້ຫວາ? ມີສາຊີບບໍ່? ມຶງຢູ່ຫັ້ນ ມຶງຢູ່ບ້ານໃດຫວາ? ນີ້ ຄືເວົ້າຈັ່ງຊີ້? ຈັກແຫຼະ ຈັ່ງຫວະນີ້ ແມ່ງພຸ້ນກ່ອນ. ອັນນີ້ ເຖົ້າ ອັນນີ້ ເຄີຍບໍ່ຊັ້ນ? ນີ້ ແມ່ມຶງຕິອຸ້ມລູກຫາພໍ່ມຶງຫະ. ອັນນີ້ ເຫັນບໍ່? ຕາຍ ມຶງເວົ້າຈັ່ງຊີ້ຈະໄດ້ຫວາບັດນີ້? ຫັ້ນ ເຄີຍບໍ່ເວົ້າແບບໃດ? ກໍຢູ່ນີ້ແຫຼະ ຢູ່ໃນບ້ານກຸດແຂນີ້. ເຮັດແນວໃດອີກ? ໂຕຢາກເຮັດແນວໃດ? ເຮົາບໍ່ໄດ້ຖາມວ່າຢາກເຮັດອັນນັ້ນອັນນີ້ໃດ ເຮົາວ່າຢາກໄດ້ອັນຄາຖານິຍົກນິຍົມບໍ່ ຈັ່ງຊີ້ ອຸ້ມລູກໄປໃສ ຈັ່ງຊີ້ ມີລູກມີຜົວແລ້ວບໍ່? ໂດຍໆ ປະຊິມີຊຽບສີຫຍັງກັບໂຕກະເດຍກະດອກແທ້ ໝາບໍ່ໂຕຫຼືຄົນ ເວົ້າແບບນີ້ນະ. ຮະ ຈະບໍ່ເວົ້າຊັ້ນເນາະ ແຕ່ງເວົ້າແນວໃດກັບອັນອີນາຍອຸ້ມລູກນັ້ນ ແຕ່ງບໍ່ໄດ້ເວົ້າໃດ ຢາກໄດ້ຄາຖານິຍົກນິຍົມຈັ່ງຊັ້ນຈັ່ງຊີ້ມາໄດ້. ໂອ້ ຖາມຫາບ້ານຫາເມືອງອີກ ໂຕຢາກເຮັດແນວໃດ? ແຕ່ງໄປລົງອັນຈາກດາວທຽມນີ້ ແຕ່ງບໍ່ແມ່ນ ແຕ່ງຊິບໍ່ຈັກໄດ້ອັນເບີໂຕນັ້ນໃດ ໂຕອອກເນັດມານີ້ນັ້ນເດີ ແຕ່ງຊິບອກໂຕນັ້ນ. ແຕ່ໂຕຊິຢູ່ເທວະດາພຸ້ນ ແຕ່ງກໍຮູ້ຈັກກັບໂຕໃດ. ໂຕຊິໄປເວົ້າໃດ ເຫັນວ່າເຮົາເວົ້າແນວນີ້ ເຮົາບໍ່ໄດ້ເວົ້າໃສ່ຮ້າຍປ້າຍສີກັບຜູ້ນັ້ນຜູ້ນີ້ເດີ ໂຕຟັງຄັກໆໃດ. ເອົາແລ້ວ ຈະບໍ່ຄືວ່າເອົາຄັກແທ້ກັບເຕງນັ້ນ. ຟັງດູນີ້ມັນເວົ້ານີ້ ຟັງເດີນີ້. ແລ້ວມຶງແມ່ນຜູ້ໃດ ແລ້ວມຶງຫະ? ອັນນີ້ ເວົ້າຈັ່ງຊີ້ນີ້ ຕັ້ງແຕ່ເຕະປາກແຕ່ໃຫຍ່ ບໍ່ຈັກອີ່ຫຍັງເນາະມຶງນີ້ເນາະ. ຫັ້ນ ໃຫຍ່ເຖົ້າຊິຕາຍ ມຶງມາເວົ້າແນວນີ້ຫວາ? ອັນນີ້ ມີສາຊີບບໍ່? ຫັ້ນ ມຶງຢູ່ຫັ້ນ ມຶງຢູ່ບ້ານໃດຫວາ? ຫັ້ນ ເຄີຍບໍ່ຊັ້ນ ໄດ້ຍິນບໍ່ມັນເວົ້ານີ້? ເຂົາເຈົ້າເວົ້າຊັ້ນ ເຈົ້າກໍເວົ້າດີຢູ່ເນາະ. ເຖົ້າ ຟັງມັນເວົ້າ ໄປບອກພໍ່ບອກແມ່ພຸ້ນກ່ອນ. ອັນນີ້ ເຖົ້າ ອັນນີ້ ບອກພໍ່ບອກແມ່ມຶງຊະກ່ອນນີ້. ໂອ້ ໂທ້ ແມ່ມຶງຕິອຸ້ມລູກຫາພໍ່ມຶງຫະ. ອັນນີ້ ຕາຍ ມຶງເວົ້າຈັ່ງຊີ້ຈະໄດ້ຫວາບັດນີ້? ອັນນີ້ ເຫັນບໍ່ນີ້ ຊິແມ່ນເມຍມັນອັນນີ້ນະ ແລ້ວເຮົາໄປເວົ້າຫຍັງກັບເມຍມັນນະ? ແມ່ນບໍ່ແລະ? ເຄີຍບໍ່ແລະ? ແບບນີ້ກໍແບບໜຶ່ງ ເວົ້າໄປຊື່ໆ. ໂອ້ ເວົ້າແບບອັນນີ້ມັນບໍ່ແມ່ນຄົນດອກ ອັນນີ້ຄວາຍ ເວົ້າແບບນີ້ນະ. ຕາຍ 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 ແມ່ ເຈົ້າເວົ້າ ເຈົ້າຄືບໍ່ ເຈົ້າບໍ່ໄດ້ເວົ້າຫຍັງ ເຈົ້າເວົ້າຫຍັງ ຄືບໍ່ໄດ້ເວົ້າຫຍັງ? ເຮົາກໍບໍ່ໄດ້ເວົ້າ ເຮົາເວົ້າວ່າ ຈາຢາກໄດ້ຄາຖານິຍົມເນາະ. ໂດຍໆ ໃຫ້ຄົນຮັກຄົນຫອມນັ້ນກໍ ອັນນັ້ນບອກມາ. ໂດຍໆ ແລ້ວເຮົາກໍບອກເບີເຮົາອອກໄປ ໂດຍ ໂຊອອກໄປແມ່ນບໍ່? ໂດຍ ຊິເວົ້າພຽງກັບມັນ ບັດມັນນີ້ມາເວົ້າ ບອກພໍ່ບອກແມ່ມຶງ ແມ່ມຶງແຫຼະອຸ້ມລູກຫາງົວຫາຄວາຍ ເພິ່ນວ່າ ປາດໂທ້ ຂະໜາດເຖົ້າຊ່ຳເຮົານີ້ ເຮົາບໍ່ໄດ້ເວົ້າກັບລູກກັບຫຼານກະເດຍກະດໍໃດ. ເວົ້າແບບໃດແບບນີ້ນະ. ໂອ້ ຮະ ຄົນນີ້ຄົນອັນທາງໃຕ້ນີ້ ຊຽງປາກນີ້ ຄົນທາງປາກເຊພຸ້ນ. ໝໍນີ້ນະ ໂອ້ ພິລຶກເນາະ ເວົ້າແບບນີ້ມັນກໍບໍ່ເປັນໄປແລ້ວ ຊິວ່າແນວໃດອັນນີ້. ກໍເບິ່ງອັນນັ້ນກັນແດ່ລະບໍ່? ເບິ່ງຄືກັນກັບອັນນີ້ ແມ່ໝ້າຍປ້າຍແດງອັນນີ້. ເຮົາໂລດ ແລ້ວເຈົ້າບໍ່ໄດ້ອັດສຽງຄືນຫາເຂົາວ່າ ເຈົ້າຄືເວົ້າພິລຶກ ແຕ່ບໍ່ໄດ້ອັດສຽງຄືນບໍ່? ອັດໄດ້ ມັນບລັອກອັນນັ້ນແຫຼະ ບລັອກອັນນັ້ນແມ່ນແຫຼະ. ອັດໄປບໍ່ໄດ້ບໍ່? ເອົາ ບໍ່ໄດ້ແລ້ວ. ມັນຊິໄດ້ແນວໃດ? ມັນບລັອກອອກແລ້ວ ອັນ ເຟສ ຂໍ້ຄວາມມັນນະ ບລັອກຂໍ້ຄວາມອອກແລ້ວ ບໍ່ມີຫຍັງ ຂໍ້ຄວາມມັນ ມັນລຶບອອກເບິດແຫຼະ. ຂໍ້ຄວາມມັນນະ. ເອີ ຂໍ້ຄວາມບ່ອນເຮົາຊິບລັອກຄືນນັ້ນແຫຼ້ວ. ເອົາໃຫ້ໂຕເຮັດເບິ່ງ ລອງເບິ່ງດູ ເບິ່ງເດີນີ້ ນີ້ເດ້ ນີ້ ຫັ້ນເດ້ ມັນເຫັນບໍ່ຂໍ້ຄວາມມັນ ບ່ອນຊິບລັອກຄືນ ບອກຖາມມັນນະ ເອົາເຮັດເບິ່ງດູ ເຮັດບອກໃຫ້ເຮົາແດ່. ເອົາລອງເບິ່ງດູໃນໃສ ໂຕຈັກບໍ່ ເຕັງຫຼືບໍ່ເຫັນ ຮອດມັນບລັອກອອກໂລດນະ. ອ້າວ ໃສ່ຄົນໃດພໍ່ໃຫຍ່ ເພິ່ນຄືນລະ? ຮະ? ຄົນໃດວະ? ກົດໃໝ່ດູ ຄົນໃດ? ພຸ້ນ ກົດໃໝ່ດູ ຊື່ລະ ກົດ ຄົນ ກໍນີ້ເດ້ ນີ້ ນີ້ ຂໍ້ຄວາມມັນແຫຼະ ນີ້ ນີ້ ຟັງເດີນີ້ ຟັງມັນເວົ້າເດີນີ້. ແລ້ວມຶງແມ່ນຜູ້ໃດແລ້ວມຶງຫັ້ນ? ອັນນີ້ ເວົ້າຈັ່ງຊີ້ນີ້ ມັນແບບເຕະປາກແທ້ ໃຫຍ່ບໍ່ຈັກອີ່ຫຍັງເນາະມຶງນີ້ເນາະ. ອັນນີ້ ນ້ອງພອນ ໃຫຍ່ເຖົ້າຊິຕາຍແລ້ວ ມຶງມາເວົ້າແນວນີ້ຫວາ? ມິດສາຊີບບໍ່? ຄືມັນຂຶ້ນແບບຊີ້ເນາະ. ມຶງຢູ່ຫັ້ນ ມຶງຢູ່ບ້ານໃດຫວາ? ອັນນີ້ ເຄີຍບໍ່ຊັ້ນ? ເຮົາຊິແຈ້ງຫຼາຍບ່ອນ ຄົນຟັງໃຫ້ໝໍນີ້ເວົ້າ ໝໍນີ້ຟັງແບບນີ້ນະ ມັນຖືກບໍ່ມັນເວົ້ານະ? ມຶງກູໜູຂວງເຂົ້າໄປ ໂທ້ ເຮົາບໍ່ໄດ້ເວົ້າຫຍັງກັບເມຍມັນໃດ ເຮົາແຕ່ວ່າເຮົາເວົ້າວ່າ ຖ້າວ່າຢາກໄດ້ອັນຂອງນິຍົມນິຍົມນັ້ນ ໂທມາເດີ ບອກມາເດີ ເຮົາວ່າ ເທົ່ານັ້ນເຮົາເວົ້ານະ. ພັດມາເວົ້າກັບເຮົາ ມຶງຈັ່ງຊັ້ນ ກູຈັ່ງຊີ້ ມຶງຢູ່ບ້ານໃດ ຖາມໄປພຽງອັນນັ້ນ ຢາກເຮັດແນວໃດ ຢາກມາຂ້າບໍ ຫຼືເຮັດແນວໃດແບບນີ້ນະ. ໂທ້ ເຮົາສະຫຼາຍປ້າຍສີກັບມັນ ໂອ້ ມຶງນີ້ຢູ່ໃສ ອຸ້ມລູກນີ້ຈັ່ງຊັ້ນຈັ່ງຊີ້ ເທົ່າເຮົາວ່າມີລູກມີຜົວແລ້ວບໍ່ ຫຼືບໍ່ ຢາກໄດ້ອັນຄາຖານິຍົມນິຍົມ ຄົນຮັກຄົນຫອມ ໂທມາເດີ ເບີນັ້ນເບີນັ້ນ ຊື່ໆ ເຮົາກໍເວົ້າອີ່ຫຼີແຫຼະນີ້ນະ ຍອມຜິດກັນໂຕນີ້ນະ ຂໍໂທດນຳ ຄັນວ່າຜິດໂຕນີ້ກໍດີ. ເອີ ມັນບໍ່ໄດ້ ເຮົາເນາະ ບໍ່ໄດ້ວ່າແນວໃດ ບັດເວົ້າຄືນມາຫາເຮົາ ບໍ່ໄດ້ ເອົາຄັກ ໄດ້ບໍ່? ບໍ່ ແນ່ ບໍ່ເຫັນມັນຂຶ້ນມາເລີຍ. ມັນບລັອກອອກແລ້ວ ມັນຊິຂຶ້ນໄດ້ບໍ່? ມັນບໍ່ຂຶ້ນມາ. ເຮົາໂລດ ໂຍ ເວົ້າແບບນີ້ນະ ມັນບໍ່ໄດ້ແລ້ວນີ້ ຄືກັນກັບອີນີ້ນັ້ນ ອີນີ້ກໍໂທມາ ຮະ? ຊາວບ້ານໃດ? ພຸ້ນ ປາກຊ່ອງແດນໜາວພຸ້ນ. ໂອ້ ແລ້ວເຈົ້າຊິຝາກໃຫ້ເຂົາບໍ່? ເຊົາເດີພໍ່ໃຫຍ່ເອີຍ. ເອົາ ຝາກໄປແລ້ວກ່ອນນີ້ ຢູ່ສາລະວັນ ຝາກໄປເລີຍໆ ກໍ ເອົາ ຝາກໄປແລ້ວກໍບລັອກເນັດອອກ. ອັນນີ້ນັ້ນ ເຮົາຖາມມັນແນວນີ້ ເດີ ເຮົາຊິໃຫ້ ມີແຕ່ຄົນໂຕໃຫ້ຝາກເງິນເນາະ ຕາຍ ເຮົາຊິເວົ້າໃຫ້ຟັງນີ້ ບໍ່ຕ້ອງວ່າແນວນັ້ນນີ້ ເຮົາຖາມມັນນີ້ ເຈົ້າຊິເມືອມື້ຮື ແຕ່ເມືອນັ້ນ ເຈົ້າຮູ້ຈັກບໍ່ບ້ານຂ້ອຍ ເຈົ້າຊິໄປລົງລົດຢູ່ໃສ? ຢູ່ໃນໃສ ເຈົ້າຊິໂທຫາຂ້ອຍນີ້ ຂ້ອຍຢາກຖາມເຈົ້າຄືແນວນັ້ນ. ໂດຍໆ ເງິນ 3 ແສນນັ້ນຂ້ອຍໄດ້ຢູ່ດອກ ແຕ່ແມ່ນຂ້ອຍຢາກຖາມຄືນຫຼັງວ່າເຈົ້ານັ້ນ ເອົາ ອັນ ຂ້ອຍຊິໄປສົ່ງ ຂ້ອຍກໍບໍ່ຍາກດອກ ຂ້ອຍຊິໃຫ້ເຈົ້າສົ່ງເລກບັນຊີມາ. ເຮົາກໍໄປກັບເຈົ້າຫັ້ນເດ້ ໝໍນິນເປັນຜູ້ສົ່ງ ແລ້ວເລີຍນີ້ ອັນເງິນນັ້ນ ທີ່ມາຄ່າລົດມາຫາຂ້ອຍນັ້ນ ແລ້ວຂ້ອຍກໍໄປຝາກ ຝາກແລ້ວກໍບໍ່ແມ່ນວ່າຝາກແຕ່ຜູ້ດຽວຂ້ອຍ ບາດນີ້ຊຸມລົງໄປລົງອັນ 10 ຂ້ອຍກໍມີອີກ. ໂອ້ ມືດແຮງ ຝົນຊິຕົກບາດນີ້ ໄປລົງ 10 ຂ້ອຍໃນບ່ອນນັ້ນ ຂ້ອຍຝາກນັ້ນ ໃຫ້ຊາວຈອນນັ້ນ ແລະເປັນຜູ້ຮັບເງິນນັ້ນກໍໝໍນິນ. ໝໍນິນຮັບເງິນຂ້ອຍໄປສົ່ງໃຫ້ຊາວຈອນແລ້ວ ໄດ້ມື້ໜຶ່ງ ອັນຕອນແລງມື້ວັນເສົາເນາະ ວ່າມື້ວັນທິດລາວຊິມານີ້ ລາວກໍປິດອັນບລັອກອັນນັ້ນຂ້ອຍອອກອີກ ບາດນີ້ເນັດຂ້ອຍອອກຈາກລາວແລ້ວ ກໍບໍ່ໄດ້ໂທຫາກັນກໍບໍ່ໄດ້ ບາດນີ້ເບີມືຖືກໍບໍ່ໄດ້ ເບີເນັດກໍບໍ່ໄດ້ ແລ້ວກໍມິດຈັດເລີຍ ກະເທົ່າຄູ່ມື້ນີ້ ຂ້ອຍກໍບອກໝໍນິນ ໝໍນິນນີ້ກະໄປຖາມເອົາບາດນີ້ ໝໍນິນຖາມເອົາ ກໍລາວກໍບໍ່ເວົ້າຊະວ່າລາວຢາກໄດ້ເງິນຄ່າລົດນັ້ນ ລາວວ່າລາວຂໍນຳຂ້ອຍຢາກໄປໃຊ້ໜີ້ ລາວເວົ້າຈັ່ງຊີ້ອີກບາດນີ້. ໂອ້ຍ ຂ້ອຍກໍ ເຫັນແລ້ວບໍ່ ພຸ້ນແຫຼະ ຂ້ອຍກໍໄປທາດພະນົມ ອັນທາດອັນອີງຫັງ ທາດອັນນັ້ນພຸ້ນລະ ທາດໂພນພຸ້ນ ຂ້ອຍກໍໄປ ອັນໃຫ້ຍາຄູ ອັນນັ້ນຢາດນ້ຳໝາຍທານ ໃຫ້ມັນເປັນອັນຂອງທານຂ້ອຍເລີຍ ຂ້ອຍກໍດີ ຈັ່ງຊີ້ດອກ. ຊາວຈອນນັ້ນວ່າ ເຊື່ອຄຸນ ເຊື່ອພະເຈົ້າ ເຂົາພະເຢຊູບໍ ເຂົາຫຍັງ ລາວກໍວ່າສັດຊື່ຜູ້ໜຶ່ງ ລາວເວົ້ານະ ບັດຜົນສຸດທ້າຍມາແຫຼະ ມັນບໍ່ແມ່ນ ອັນພະເຈົ້ານະສັດຊື່ແທ້ນະ ຊາວຈອນນະບໍ່ໄດ້ສັດຊື່ ຕົ້ມຕຸນເອົາເງິນຂ້ອຍຊື່ ຈັ່ງຊີ້ນະ ເງິນຊິແສນໜຶ່ງດອກ ອັນນັ້ນກໍດີ ແລ້ວຈ່ອຍເລີຍແຫຼະນີ້ ບລັອກເນັດມ້ຽນ ບລັອກອັນນັ້ນ ເບີໂທ ເບີມືຖືກໍບໍ່ເຫັນອີກບາດນີ້. ອັນຊ່ຳເຈົ້າຢາກໄດ້ນັ້ນ ໂອ້ຍ ຂ້ອຍກໍໃຫ້ເຈົ້າໄດ້ຢູ່ດອກ ຊ່ຳນັ້ນກໍເຈົ້າເວົ້າຈົບເຈືອຫັ້ນນາ ຂ້ອຍບໍ່ໄດ້ຄາດອກ. ອັນນັ້ນແຮງເຕັກແລ້ວ ມີຮອດສັກສີພະຍານ ຂ້ອຍສົ່ງໄປໃຫ້ນີ້ ໝໍນິນເປັນຜູ້ເອົາໄປໃຫ້ກໍດີ ຍັງບໍ່ໄດ້. ຂ້ອຍໃຫ້ໝໍນິນໄປຖາມເອົາ ເພິ່ນວ່າ ອ້າວ ລູກຂ້ອຍຝາກເງິນມາໃຫ້ກ່ອນ ສົ່ງເງິນມາໃຫ້ກ່ອນ. ມືດ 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 ຝົນຕົກ ຝົນຊິຕົກ. ຫາກຂ້ອຍຮູ້ຈັກບ້ານນັ້ນ ຊາວຈອນຢູ່ ເຮືອນຊາວຈອນຢູ່ເດນີ້ນະ ຂ້ອຍບໍ່ໄດ້ຄາ ຂ້ອຍຢາກໄປອັນນັ້ນກັບຊາວຈອນ. ແລະເອົາໄດ້ມາ ເອົາໄດ້ລະວ່າເງິນນະ ໄດ້ຄືນບໍ່? ເອົາ ໄດ້ຈັ່ງໃດ ໄປຖາມແລ້ວມັນວ່າມັນຂໍ ເຮັດໄດ້ ມັນປ່ຽນໄປເສຍແລ້ວເນາະ. ຂ້ອຍກໍທ່ານເປັນຂອງທ່ານເລີຍນີ້ ຕຳອິດນີ້ມັນເວົ້ານີ້ແມ່ນບໍ່ນີ້? ໂດຍ ໂດຍ ບໍ່ຢາກໄດ້ຫຼາຍດອກ ຢາກໄດ້ຄ່າລົດ 3 ແສນນີ້ໄດ້ບໍ່? ຮະ ຜູ້ນີ້ ຄ່າລົດ ຕ້ອງໂທຫາຂ້ອຍ. ຟັງ ຟັງມັນເວົ້ານີ້. ຂ້ອຍບໍ່ຢາກໄດ້ຫຼາຍດອກ ຢາກໄດ້ຄ່າລົດ 3 ແສນນີ້ໄດ້ບໍ່? ຄັນບໍ່ໄດ້ກໍບໍ່ຕ້ອງໂທຫາຂ້ອຍ. ຄັນໄດ້ແລ້ວຂ້ອຍຊິເມືອມື້ຮື. ນີ້ເຫັນບໍ່? ຄັກເນາະ. ໄດ້ມັນຊິເມືອມື້ຮື ພາກມື້ອື່ນນີ້ມື້ຮືມັນມາ. ຄັກເນາະ. ວ່າແນວໃດຊັ້ນ? ວ່າຂ້ອຍກໍເວົ້າໃຫ້ມັນຟັງ ມອດເດີ ຄັນວ່າມັນ